ຈົບກັນໄປແລ້ວສາມຜົນງານເພງທີ່ວ່າຫຼາຍໆຄົນທີ່ຕິດຕາມຊົມລາຍການໃນຕອນນີ້ຂໍກັນເຂົ້າມາ, ບໍ່ວ່າຈະເປັນຜົນງານເພງເອີ້ນອ້າຍໃສ່ໝໍ້ໜຶ້ງ ແລ້ວກໍຜົນງານເພງໄຫ້ນຳເຂົາເຮັດຫຍັງເນາະ, ແລ້ວກໍຕໍ່ດ້ວຍຜົນງານເພງບ່າວຫວຽດທ່ຽວສາວລາວນັ້ນເອງເນາະ. ຫວັງວ່າຄົງຈະສ້າງຄວາມເບີກບານມ່ວນຊື່ນໃຫ້ກັບພໍ່ແມ່ພີ່ນ້ອງທີ່ວ່າຕິດຕາມຊົມຢູ່ໃນຕອນນີ້ ໄປບໍ່ຫຼາຍກໍໜ້ອຍເນາະ, ຫຼືວ່າທ່ານຊົມທ່ານໃດຫາກມີຜົນງານເພງຢູ່ໃນໃຈ ຢ່າລືມກໍແລ້ວກັນເນາະ ແນະນຳກັນເຂົ້າມາທາງລາຍການຂອງເຮົາ, ຮັບຮອງໄດ້ເລີຍວ່າເອີ້ນຄູນນີ້ຈະໄປຊອກໄປຫາມາເປີດໃຫ້ກັບທ່ານຊົມໄດ້ຟັງກັນແນ່ນອນເນາະ. ແລະ ເປັນມາໄລຍະທີສາມນີ້ ເບິ່ງເວລານີ້ຫຼາຍໆຄົນນີ້ຕຽມໂຕຈະໄປປະຕິບັດພາລະໜ້າທີ່ບໍ່ຢູ່ໃນຕອນນີ້ ຫຼືວ່ານ້ອງໆນັກຮຽນຈັ່ງຊີ້ກຳລັງຊິໄປສຶກສາຮ່ຳຮຽນໜັງສືຢູ່, ຢ່າລືມກໍແລ້ວກັນເນາະ ໄປໃຫ້ຮອດໂຮງຮຽນກໍແລ້ວກັນເນາະ. ຫຼືວ່າທ່ານໃດທີ່ວ່າກຳລັງຈະເດີນທາງຈາກບ້ານຈາກຊ່ອງນີ້ ກໍຕ້ອງຂັບຂີ່ຍານພາຫະນະດ້ວຍຄວາມປອດໄພ ໄປມາດ້ວຍຄວາມປອດໄພນັ້ນເອງເນາະ. ການໄປການມາມີສະຕິລະວັງໂຕນຳກັນໝົດສູ່ຜູ້ສູ່ຄົນກໍແລ້ວກັນເນາະ. ແລະ ມື້ນີ້ກໍເປັນວັນສຸກນັ້ນເອງເນາະ, ຫຼາຍໆຄົນນີ້ກໍ ໂອ້ຍ ສິ້ນເດືອນຈັ່ງຊີ້ເນາະ, ບາງບ່ອນນີ້ກໍໄດ້ແຫຼະເງິນດອກເງິນເດືອນຈັ່ງຊີ້ເນາະ. ແນວໃດກໍຕາມເນາະ ໄດ້ເງິນເດືອນແລ້ວຊິຟ້າວກັບບ້ານເນາະ, ກັບມາຫາຄອບຫາຄົວກໍແລ້ວກັນເນາະ. ບາງທ່ານນີ້ ໂອ້ຍ ໄປສະຫຼອງນຳໝູ່ນຳຄູ່ໄດ໋ຕອນນີ້, ໄດ້ເງິນດອກເງິນເດືອນແລ້ວ ໂອ້ຍ ເພິ່ນວ່າໄປໄດ້ ໄປໄດ້ຈັ່ງຊີ້. ແນວໃດກໍຕາມເນາະ ປະຕິບັດຕາມກົດລະບຽບຈະລາຈອນກໍແລ້ວກັນເນາະ, ເມົາບໍ່ຂັບນັ້ນເອງ. ຫຼືວ່າຫາກທ່ານໃດທີ່ວ່າຂັບຂີ່ລົດຈັກບໍ່ຈັ່ງຊີ້ ກໍຕ້ອງໃສ່ໝວກກັນກະທົບນຳກັນໝົດສູ່ຜູ້ສູ່ຄົນກໍແລ້ວກັນເນາະ, ປ້ອງກັນບໍ່ໃຫ້ເກີດອັກຄີໄພນັ້ນເອງ, ປ້ອງກັນບໍ່ໃຫ້ເກີດອຸບັດຕິເຫດນັ້ນເອງ. ວ່າ ໂອ້ຍ ມື້ນີ້ເອີ້ນຄູນເປັນຫຍັງເດ້ເນາະ ຢາກຫຼົງໜ້າຫຼົງຫຼັງເນາະ. ເອົາເປັນວ່າຕອນນີ້ເນາະ ປ່ຽນບັນຍາກາດກັນກ່ອນເນາະ, ມາໂອ້ລົມກັບທ່ານຜູ້ຊົມນັ້ນເອງເນາະ. ຖ້າຫາກທ່ານຊົມທ່ານໃດທີ່ວ່າຕ້ອງການຈະໂທກັນເຂົ້າມາທາງລາຍການສຽງແຄນລາວ ກໍສາມາດໂທກັນເຂົ້າມາໄດ້ເລີຍ ຜ່ານໝາຍເລກ 030-2556 ນັ້ນເອງ ທີ່ປາກົດຂຶ້ນໜ້າຈໍໂທລະພາບຂອງທ່ານຊົມນັ້ນເອງເນາະ. ຢ່າລືມເນາະ ຖ້າຫາກທ່ານຊົມໂທກັນເຂົ້າມາແລ້ວ ຢ່າລືມຜ່ອນສຽງໂທລະພາບຂອງທ່ານຊົມລົງກ່ອນໜ້ອຍໜຶ່ງເນາະ, ເພື່ອແບບວ່າ ໂອ້ຍ ເປີດໂທລະພາບໄປນຳ ມີສຽງກ້ອງເດ້ເນາະ ຈັ່ງຊີ້ ໂອ້ຍ ໂອ້ລົມກັນກໍບໍ່ເຂົ້າໃຈ. ເອົາເປັນວ່າຕອນນີ້ມີສາຍເຂົ້າມາແລ້ວເນາະ, ເອີ້ນຄູນກໍຂໍອະນຸຍາດຮັບສາຍກ່ອນກໍແລ້ວກັນ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ໄດ້ຍິນແລ້ວ. ຢາກຟັງຜົນງານເລື່ອງໃດເນາະ? ໂອ້ ສາຍຕັດໄປແລ້ວ. ຕົກໃຈບໍ່ ຫຼືວ່າຈັ່ງໃດເນາະ? ສັນຍານມີບັນຫາບໍ່ເນາະ ຈັ່ງຊີ້. ທ່ານຊົມຍັງສາມາດໂທກັນເຂົ້າມາໃໝ່ໄດ້ເນາະ 030-2556 ນັ້ນເອງເນາະ. ໂທກັນເຂົ້າມາແລ້ວ ຜ່ອນສຽງໂທລະພາບລົງແດ່ເດີທ່ານຊົມເອີຍ. ເອົາເປັນວ່າຮັບຕື່ມອີກສາມສາຍກ່ອນກໍແລ້ວກັນຕອນນີ້. ສະບາຍດີ. ເຈົ້າ ຂໍຟັງຜົນງານເລື່ອງໃດເນາະ? ອໍ ຕິ ອັນແມ່ນ້ອງຕິອ້າຍຈົນເນາະ ຂອງແຫຼ້ລຳເຊຫັ້ນບໍ? ເຈົ້າ ຜູ້ບ່າວໂທມານີ້ຊື່ວ່າຈັ່ງໃດ? ຊື່ປຶ້ນ ຢູ່ທາງຊຽງຂວາງ. ໂອ້ ທາງຊຽງຂວາງນີ້ຖືວ່າຕິດຕາມຊົມກັນໝົດສູ່ຜູ້ສູ່ຄົນກັນເລີຍເດ້ເນາະ. ມື້ໜ້ານີ້ບ່າວຄູນຊິໄປຫຼິ້ນນຳເດີ. ເຈົ້າ ເຈົ້າ ບ່າວປຶ້ນຈອມມອບຜົນງານເພງນີ້ໄປໃຫ້ຜູ້ໃດເນາະ? ຜູ້ສາວທາງບ້ານນາອູນີ້ ຜູ້ສາວຜູ້ໃດເນາະ ຫຼືວ່າມອບໃຫ້ໝົດບ້ານເລີຍບໍ? ເຈົ້າ ເຈົ້າ ຂໍຂອບໃຈກັບປຶ້ນຫຼາຍໆເດີ. ເຈົ້າເນາະ ໃຜແດ່ເພິ່ນຍັງວ່າມີພິເສດຢູ່ເນາະ ນຶກວ່າມອບໃຫ້ຜູ້ສາວໝົດບ້ານເພິ່ນວ່າເດ້. ເອົາເປັນວ່າຮັບຕື່ມອີກສອງສາຍ. ສະບາຍດີ. ເຈົ້າ ຢາກຟັງຜົນງານເລື່ອງໃດເນາະ? ເຈົ້າ ເຈົ້າ ຜູ້ໂທມານີ້ຊື່ວ່າຈັ່ງໃດ? ເຈົ້າ ມອບຜົນງານເລື່ອງໃດໃຫ້ເປັນພິເສດບໍ່ເນາະ? ເຈົ້າ ເຈົ້າ ຂໍຂອບໃຈຫຼາຍໆເດີ. ເຈົ້າ ກໍຂໍຂອບໃຈນຳຫຼາຍໆເນາະ. ທ່ານຊົມທ່ານໃດທີ່ວ່າຕ້ອງການຈະໂອ້ລົມກັບຕົ້ນຄູນຈັ່ງຊີ້ ກໍສາມາດໂທກັນເຂົ້າມາໄດ້ເດີ ພໍ່ແມ່ພີ່ນ້ອງເອີຍນະ. ຜົນງານເພງໃດ ຢາກຟັງຜົນງານເພງໃດຈັ່ງຊີ້ ແນະນຳກັນເຂົ້າມາເດີເນາະ. ຖ້າບໍ່ແນະນຳກັນເຂົ້າມານີ້ ຕົ້ນຄູນນີ້ກໍບໍ່ຮູ້ໄດ໋ເນາະ. ບາງເທື່ອນີ້ບໍ່ມີຜູ້ໃດແນະນຳກັນເຂົ້າມານີ້ ຕົ້ນຄູນນີ້ ໂອ້ຍ ເພງໃດຕົ້ນຄູນມັກນີ້ກໍເປີດໄປເດີ. ຫາກທ່ານຊົມມັກ ຮັກເພງໃດເນາະ ແນະນຳກັນເຂົ້າມາໄດ້ເລີຍລະ. ຜົນງານເພງໃດທີ່ວ່າຖືກຂໍກັນເຂົ້າມາຫຼາຍ ຕົ້ນຄູນນີ້ຈັດໄປ ຈັດເປີດໃຫ້ໄດ້ຟັງກັນແນ່ນອນເນາະ. ເອົາເປັນວ່າຮັບຕື່ມໃນໄລຍະນີ້ເປັນສາຍສຸດທ້າຍກໍແລ້ວກັນ. ສະບາຍດີ. ເຈົ້າ ຢາກຟັງກັນຢູ່ເນາະ. ເຈົ້າ ໜາວໝອກເມືອງເໜືອ. ໂອ້ ໜາວອີ່ຫຼີ ບໍ່ວ່າແຕ່ເມືອງເໜືອ ພາກໃຕ້ກໍໜາວຄືກັນເນາະຕອນນີ້. ເຈົ້າ ຜູ້ບ່າວໂທມານີ້ຊື່ວ່າຈັ່ງໃດ? ຊື່ຍອດເນາະ. ເຈົ້າ ຊື່ຍອດເນາະ. ເຈົ້າ ບ່າວຍອດຈະມອບຜົນງານເພງໜາວໝອກເມືອງເໜືອນີ້ໃຫ້ຜູ້ສາວທາງໃດເນາະນີ້? ເຈົ້າ ຄົນຊື່ນ້ອຍເນາະ. ເຈົ້າ ເຈົ້າ ເອົາ ຂໍຂອບໃຈກັບບ່າວຍອດຫຼາຍໆເດີ. ເຈົ້າ ຂໍຂອບໃຈກັບບ່າວຍອດຫຼາຍໆ ແລ້ວກໍຂໍຂອບໃຈກັບທຸກສຽງທຸກສາຍທີ່ໂທກັນເຂົ້າມາທາງໜ້າໄມກໍແລ້ວກັນເນາະ. ຕອນນີ້ຕົ້ນຄູນກໍຂໍອະນຸຍາດໂອນສາຍໄປທາງຫຼັງໄມກ່ອນກໍແລ້ວກັນເນາະ. ຖ້າທ່ານຊົມທ່ານໃດທີ່ວ່າຕ້ອງການຈະໂອ້ລົມທາງຫຼັງໄມ ກໍສາມາດໂທກັນເຂົ້າມາໄດ້ເລີຍເດີເນາະ. ເອົາເປັນວ່າຕອນນີ້ປ່ຽນບັນຍາກາດກ່ອນຊະເນາະ ໄປຮັບຟັງຜົນງານເພງຈັກສາມຜົນງານເພງ ທີ່ວ່າທ່ານຊົມຂໍກັນເຂົ້າມາທາງໜ້າໄມຈັ່ງຊີ້ ແລະ ໄລຍະສຸດທ້າຍ ໄລຍະທີສີ່ນີ້ ຕົ້ນຄູນຈະມາຕອບແຮງໃຈໃຫ້ກັບທຸກສຽງທຸກສາຍທີ່ໂທກັນເຂົ້າມາທາງຫຼັງໄມກໍແລ້ວກັນ. ເອົາເປັນວ່າຈົບສາມຜົນງານເພງກ່ອນໄວ ແລ້ວຈຶ່ງກັບມາພົບກັບຕົ້ນຄູນໃນໄລຍະສຸດທ້າຍຂອງລາຍການສຽງແຄນລາວ.